ກາບສະບາຍດີພີ່ນ້ອງເຮົາສູ່ຜູ້ສູ່ຄົນ. ມີຫຼາຍຄົນຖາມມາວ່າ ໃສ່ສາກຫຼັງຂຽວ ຕັດສາກຫຼັງຂຽວແນວໃດເນາະ. ຄືເຮົາເຂົ້າມາແອັບນີ້ເນາະ ນີ້ ເຂົ້າມາແລ້ວກົດບວກ ແລ້ວກໍກົດ 169 ນີ້ເນາະ ແລະ ໃຫ້ພີ່ນ້ອງກົດທີ່ມີເດຍຢູ່ເທິງເນາະ ກົດຕົວນີ້ປຶບ ນີ້ຄືຄລິບທີ່ຂ້ອຍອັດໄວ້ເນາະ. ສົມມຸດວ່າເຮົາຊິເອົາຕົວໃດເປັນສາກຫຼັງ ຕົວເນາະ ກົດປຶບຕົວນີ້ ກົດຕົວນີ້ປຶບ ແລ້ວເຮົາຊິມາກົດ ເຮີ້ຍ ບໍ່ແມ່ນພີ່ນ້ອງ ບໍ່ແມ່ນ ເຮົາຕ້ອງກົດເອົາຄລິບໃດຄລິບໜຶ່ງກ່ອນເນາະ. ສົມມຸດວ່າເຮົາຊິເອົາຄລິບໃດມາເປັນທີ່ເຮົາອັນນັ້ນເນາະ ລອງເດີພີ່ນ້ອງ ຫາຄລິບກ່ອນແປັບໜຶ່ງ ຫາຄລິບກ່ອນເນາະ. ສົມມຸດວ່າເຮົາຊິເອົາຄລິບນີ້ເນາະ ເອົ້າ ເຮົາກົດຖືກໄປແບບນີ້ເນາະ ເດີນມາແບບນີ້ ແລ້ວເຮົາກະຈິ້ມທີ່ຮູບຕົວນີ້ເນາະ ເຮົາກະມາຈິ້ມຕົວນີ້ ແລ້ວກົດເຊື່ອມຕໍ່ກັນເນາະ ແລ້ວກະຕົກລົງເນາະພີ່ນ້ອງ ແລ້ວກະເຂົ້າມາຕົວນີ້ປຶບ ແລ້ວກະກົດມີເດຍຕົວເທິງເນາະ ແລ້ວກະເອົາທີ່ຮູບມີສາກຫຼັງສາກຂຽວນັ້ນນະ ເອົາເຂົ້າມາປຶບເນາະ ເຮົາກະກົດໄປປຶບ ນີ້ເນາະ ມັນຊິຂຶ້ນມາແບບນີ້ເນາະ ເຮົາສາມາດເລື່ອນເຂົ້າໄປແບບນີ້ເນາະ ຄັນວ່າເຮົາຊິຕັດສາກໂຕທີ່ຫຼັງອອກເນາະ ເຮົາກະຈິ້ມເນາະ ແລ້ວເຮົາກະມາຈ້ຳ ເຮົາກະມາກົດຮູບຄົນພີ່ນ້ອງ ບາດນີ້ຮູບຄົນປຶບ ເຮົາກະມາເປີດປຶບ ແມ່ນບໍ່ ມັນຈະຂຶ້ນມາແບບນີ້ ເຮົາກະເລືອກສີເນາະ. ສົມມຸດວ່າມັນໃຫ້ເລືອກສີຕົວນີ້ເນາະ ເຮົາກະເລື່ອນເບິ່ງເນາະ ວ່າມັນໄດ້ບໍ່ເນາະ ຫຼືບໍ່ໄດ້ ນີ້ເນາະ ນີ້ເນາະ ອັນນີ້ກົດປຶບ ອັນນີ້ຄືຄລິບທາງຫຼັງເຮົາບໍ່ສົມດຸນເນາະພີ່ນ້ອງເນາະ ພີ່ນ້ອງຖ້າເບິ່ງ ແລ້ວກະຄລິບທາງຫຼັງເຮົາບໍ່ສົມດຸນເນາະ. ເອົາໃໝ່ເນາະພີ່ນ້ອງເນາະ ເຮົາຈະມາປ່ຽນ ລົບຄລິບທາງຫຼັງນີ້ອອກເນາະ ເຂົ້າໄປມີເດຍພີ່ນ້ອງ ເຂົ້າມີເດຍແລ້ວ ເຮົາກໍໄປຫາຄລິບ ຄລິບໃດກໍໄດ້ທີ່ຄລິບທີ່ພີ່ນ້ອງຖ່າຍໄວ້ແຫຼະເນາະ. ສົມມຸດຊິເອົາຄລິບນີ້ເນາະ ປຶບ ລາກຍາວໆຈັກໜ່ອຍເນາະ ປຶບເນາະ ເຫັນບໍ່ພີ່ນ້ອງ ຄັນວ່າສາກຫຼັງຂຽວພໍດີນະ ມັນຊິເປັນແບບນີ້ເລີຍພີ່ນ້ອງ ຄືເຫັນ ພີ່ນ້ອງເຄີຍເຫັນເຂົາເຈົ້າຫຼິ້ນເກມບໍ່ ທີ່ເຂົາພາກໄປນຳຫັ້ນເນາະ ເຮົາຢາກໄດ້ນ້ອຍ ເຮົາກໍໃຫ້ມັນນ້ອຍແນວນີ້ເນາະ. ອັນນີ້ປຶບ ເນຍ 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 ຄືຂ້າງຫຼັງນະຮູບເນາະ ບໍ່ແມ່ນວິດີໂອເນາະ ຄັນວິດີໂອມັນກໍຊິເຄື່ອນທີ່ເນາະ ນີ້ເນາະ ງ່າຍໆເນາະພີ່ນ້ອງ. ມີຫຍັງຂັດຂ້ອງ ຫຼືວ່າຫຍັງກະມາຖາມໄດ້ເນາະ.